ວັນທີ 21 ຕຸລາ 2025 ຄະນະຮັບຜິດຊອບວຽກງານການເມືອງ ນຳໂດຍສະຫາຍພັນເອກ ວັນເຮືອງ ສີວິໄລ ຫົວໜ້າກອງບັນນາທິການໜັງສືພິມກອງທັບ, ຄະນະຮັບຜິດຊອບວຽກງານການເມືອງ ພ້ອມດ້ວຍຄະນະ ໄດ້ລົງເຜີຍແຜ່ຄຳແນະນຳຂອງກົມໃຫຍ່ການເມືອງກອງທັບ ກ່ຽວກັບການຈັດຕັ້ງປະຕິບັດຂໍ້ແຂ່ງຂັນໄລຍະສັ້ນ ໃຫ້ຄະນະຮັບຜິດຊອບຫັດແອບສວນສະໜາມ ວັນຊາດທີ 2 ທັນວາ ຄົບຮອບ 50 ປີ ຢູ່ກອງພັນໃຫຍ່ 279 ໂດຍມີສະຫາຍພັນເອກ ເມກສະຫວັນ ແກ້ວດວງດີ ຫົວໜ້າການເມືອງກອງພັນໃຫຍ່ 279 ພ້ອມດ້ວຍຄະນະເຂົ້າຮ່ວມ. ສະຫາຍພັນເອກ ວັນເຮືອງ ສີວິໄລ ໄດ້ໃຫ້ຮູ້ວ່າ ເນື້ອໃນຈິດໃຈຂອງຂໍ້ແຂ່ງຂັນໄລຍະສັ້ນ ແມ່ນເພື່ອຄັດເລືອກຜົນງານຍ້ອງຍໍຂອງນາຍ ແລະ ພົນທະຫານ ທີ່ເຂົ້າຮ່ວມຫັດແອບເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ຖືກຕ້ອງ, ເອົາໃຈໃສ່ປະຕິບັດຕາມລະບຽບທິດຊີ້ນຳຂອງຂັ້ນເທິງຢ່າງເຂັ້ມງວດ ເພື່ອເຮັດໃຫ້ການຝຶກຊ້ອມສຳເລັດຢ່າງມີປະສິດທິຜົນ, ເປັນການປຸກລະດົມຊຸກຍູ້ຂະບວນການຮອບດ້ານໃນທົ່ວກອງທັບໃຫ້ມີຜົນງານຕົວຈິງ, ໂດຍສະເພາະແມ່ນໄລຍະການກະກຽມຫັດແອບກຳລັງ ໃຫ້ມີຂະບວນການຟົດຟື້ນແຂງແຮງ, ທັງເປັນການໂຄສະນາປຸກລະດົມບັນດາກ້ອນກຳລັງສວນສະໜາມ ມີຄວາມບຸກບືນສູ້ຊົນ ຈັດຕັ້ງປະຕິບັດບັນດາເນື້ອໃນການຫັດແອບ, ປະຕິບັດບັນດາຂໍ້ກຳນົດ, ກົດລະບຽບຂອງສະໜາມຫັດແອບ, ຂໍ້ກຳນົດຂອງກອງທັບ, ປະຕິບັດກົດໝາຍຂອງລັດຢ່າງເຂັ້ມງວດ ເພື່ອຮັບປະກັນເຮັດໃຫ້ການເດີນສວນສະໜາມໃນຄັ້ງນີ້ມີຜົນສຳເລັດຢ່າງຈົບງາມ. ສະຫາຍຍັງໄດ້ຮຽກຮ້ອງຕໍ່ຄະນະຮັບຜິດຊອບທຸກພາກສ່ວນ ຈົ່ງພ້ອມກັນເຜີຍແຜ່ຄຳແນະນຳດັ່ງກ່າວໃຫ້ທົ່ວເຖິງ ເພື່ອຊຸກຍູ້ປຸກລະດົມສຶກສາອົບຮົມການເມືອງແນວຄິດ, ກວດກາໃຫ້ຄວາມໃກ້ຊິດຕິດແທດພະນັກງານນັກຮົບຂອງຕົນໃຫ້ບຸກບືນຫ້າວຫັນ, ຮັບປະກັນໃຫ້ການກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາໃຫ້ມີຜົນສຳເລັດ, ຮັບປະກັນໄດ້ຄວາມປອດໄພ 100 ສ່ວນ 100. ໂອກາດນີ້ ຄະນະຮັບຜິດຊອບວຽກງານການເມືອງຍັງລົງຮັບຊົມການຫັດແອບ ແລະ ໂອ້ລົມຕໍ່ກ້ອນສວນສະໜາມກອງພັນໃຫຍ່ 279 ຕື່ມອີກ. ຂ້າພະເຈົ້າ ພັນເອກ ບຸນປໍ ໄຊວົງສາ ຫົວໜ້າການທະຫານກອງພັນໃຫຍ່ 279 ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ການນຳພັກລັດ, ການນຳກະຊວງປ້ອງກັນປະເທດ ທີ່ແນວທາງສະຫຼາດສ່ອງໃສນຳພາປະເທດຊາດຂອງພວກເຮົາກ້າວຂຶ້ນຢ່າງບໍ່ຢຸດຢັ້ງ. ໂດຍປະຕິບັດຕາມແຜນການຂອງກົມໃຫຍ່ເສນາທິການກອງທັບບາງອອກ, ຄະນະພັກຄະນະບັນຊາກອງພັນໃຫຍ່ 279 ພວກເຮົາໄດ້ພ້ອມກັນເຊື່ອມຊຶມ ເຮັດຂໍ້ຕົກລົງມອບໝາຍໜ້າທີ່ໃຫ້ແຕ່ລະພາກສ່ວນຄັດເລືອກບຸກຄະລາກອນຕາມຄວາມຕ້ອງການທີ່ຂັ້ນເທິງໄດ້ກຳນົດໄວ້. ຜ່ານການຈັດຕັ້ງປະຕິບັດຝຶກແອບຮ່ຳຮຽນ ມອບໝາຍໜ້າທີ່ນີ້ ໜຶ່ງນີ້ກອງພັນ 792 ກຽດຕິຍົດ, ສອງແມ່ນກອງພັນ 794 ນັກເສບແກ່ວົງ ແລະ ນຳໃຊ້ກຳລັງທັງໝົດ 272 ສະຫາຍ. ຜ່ານການຝຶກແອບຮ່ຳຮຽນຜ່ານມາ ອ້າຍນ້ອງນີ້ມີຄວາມພ້ອມ ໜຶ່ງ ທາງດ້ານແນວຄິດຈິດໃຈ, ສອງ ທາງດ້ານຮ່າງກາຍ ພ້ອມແລ້ວຮັບໃຊ້ງານສະເຫຼີມສະຫຼອງວັນຊາດຂອງພວກເຮົານີ້ ໃຫ້ມີຄວາມເຂັ້ມແຂງ ແລະ ສວຍງາມ. ແລະ ຄວາມຈັດຕັ້ງປະຕິບັດຜ່ານມານີ້ມີຂໍ້ສະດວກ ໜຶ່ງນີ້ ມີຄູອາຈານ ແລະ ກົມໃຫຍ່ເສນາ ໂດຍສະເພາະແມ່ນກົມອົບຮົມ ໄດ້ໃກ້ຊິດຕິດແທດຊີ້ນຳຂອງກຸ່ມກອງພວກເຮົາຕະຫຼອດມາ ແລະ ສອງນີ້ ອ້າຍນ້ອງພວກເຮົານີ້ມີປະສົບປະການສູງໃນການຝຶກແອບຮ່ຳຮຽນ ສ່ວນຫຼາຍແມ່ນຈະພາກສ່ວນມາແຕ່ ສສ ຣັດເຊຍ ແລະ ພາກສ່ວນມາແຕ່ ສສ ຫວຽດນາມ. ພາກສ່ວນນີ້ມີປະສົບປະການ ແລະ ການຝຶກແອບຮ່ຳຮຽນອາດຈະງ່າຍຂຶ້ນ. ແລະ ທ້າຍນີ້ ຕາງໜ້າຄະນະພັກຄະນະບັນຊາກອງພັນໃຫຍ່ ແລະ ນາມສ່ວນຕົວ ຂໍອວຍພອນການນຳພັກລັດ, ການນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບແຂງແຮງ ສືບຕໍ່ຊີ້ນຳປະເທດຊາດຂອງພວກເຮົາກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ເຊິ່ງວັນຊາດທີ 2 ທັນວາ ແມ່ນວັນທີ່ມີຄວາມໝາຍຄວາມສຳຄັນສຳລັບທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ. ຫຼັງຈາກໄດ້ຮັບຄຳສັ່ງເນາະ ຖືວ່າຂັ້ນເທິງແຕ່ງຕັ້ງ, ພວກເຮົາກໍໄດ້ເອົາໃຈໃສ່ປັບປຸງທາງດ້ານບຸກຄະລາກອນ ຫຼືວ່າເອົາໃຈໃສ່ທາງດ້ານລະບຽບເນາະ, ກຳລັງແຮງກາຍແຮງໃຈ ສຸມໃສ່ເພື່ອເຮັດຕາມລະບຽບທ່າ ແລະ ຈັງຫວະເຕັກນິກທີ່ຂັ້ນເທິງມອບໝາຍໃຫ້ ແລະ ຫັດແອບເປັນປະຈຳເຕັມໂມງເຕັມເວລາຕາມຂັ້ນເທິງກຳນົດເນາະ, ແຕ່ລະມື້ແມ່ນ 7 ຊົ່ວໂມງເຕັມ. ຕັ້ງແຕ່ຂັ້ນເທິງກຳນົດແມ່ນວັນທີ 1 ເດືອນ 9 ເນາະ, ພວກເຮົາກໍກະກຽມຫັດແອບ. ເບື້ອງຕົ້ນແມ່ນວັນທີ 1 ຫາວັນທີ 15 ແມ່ນຫັດແອບ 6 ມື້ຕໍ່ອາທິດເນາະ, ເຮົາຈະໄດ້ພັກຜ່ອນປັບປຸງ ກຽມເຄື່ອງ ກຽມກຳລັງແຮງກາຍເນາະ. ພວກເຮົາໃນນາມກ່ອນແຫ່ທຸງຊາດທຸງພັກເນາະ ເພື່ອເດີນຂະບວນສວນສະໜາມວັນສະຖາປະນາຄົບຮອບ 50 ປີນີ້ ພວກເຮົາຂໍໃຫ້ຄຳໝັ້ນສັນຍາຕໍ່ຂັ້ນເທິງວ່າ ພວກເຮົາຈະເອົາໃຈໃສ່ຝຶກຊ້ອມຫັດແອບໃຫ້ເຂັ້ມຂຸ້ນ ໃຫ້ມີຄວາມເຂັ້ມແຂງ ແລະ ໃຫ້ໄດ້ຕາມຄາດໝາຍທີ່ຂັ້ນເທິງວາງໄວ້. ເຈົ້າ ຂໍຂອບໃຈ. ຖືວ່າກອງກຳລັງແກວົງຂອງເຮົາ ຖືວ່າຕັ້ງໃຈຝຶກແອບເພື່ອໃຫ້ຮັບປະກັນໃຫ້ຂັ້ນເທິງແບບ 100 ສ່ວນ 100. ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີໃກ້ຈະມາເຖິງນີ້, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນແກ່ການນຳພັກລັດ ກໍຄືກະຊວງປ້ອງກັນປະເທດ ທີ່ໄດ້ຊີ້ນຳນຳພາກອງທັບ ແລະ ປະຊາຊົນບັນດາເຜົ່າ ເພື່ອປົກປັກຮັກສາປະເທດຊາດ. ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະນາໄມສົມບູນ, ສືບຕໍ່ຊີ້ນຳນຳພາປະເທດຊາດໃຫ້ຈະເລີນຮຸ່ງເຮືອງສີວິໄລຂຶ້ນຢ່າງບໍ່ຢຸດຢັ້ງ. ນອກຈາກວຽກງານຫັດແອບສວນສະໜາມແລ້ວ, ກອງພັນໃຫຍ່ 279 ຍັງໄດ້ເອົາໃຈໃສ່ວຽກງານດ້ານພະລາທິການ ເພື່ອຮັບປະກັນດ້ານຊີວິດການເປັນຢູ່ຂອງອ້າຍນ້ອງ ເປັນຕົ້ນແມ່ນເຄື່ອງນຸ່ງຫົ່ມ, ອາຫານການກິນ ໃຫ້ອ້າຍນ້ອງໄດ້ກິນອີ່ມນຸ່ງອຸ່ນ. ກ່ອນອື່ນ ຂ້າພະເຈົ້າ ພັນໂທ ສົມໄຊ ລາວິໄຊ ຮອງຄະນະກອງພັນໃຫຍ່ 279 ຜູ້ທີ່ຮັບຜິດຊອບວຽກງານພະລາທິການ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ. ຖືວ່າເມື່ອໄດ້ຮັບຄຳສັ່ງຈາກຂັ້ນເທິງເນາະ ເລີ່ມແຕ່ເດືອນ 9 ເປັນຕົ້ນມາ ຖືວ່າໄດ້ຮັບຜິດຊອບຮັບການວຽກງານພະລາທິການ ໃນນັ້ນລະແມ່ນມີການຮັບປະກັນໃຫ້ແກ່ກ່ອນສວນສະໜາມ ຈຳນວນທີ່ເຂົ້າຮ່ວມການຝຶກຊ້ອມໃນການສະເຫຼີມສະຫຼອງວັນຊາດ ຫຼືວ່າວັນສະຖາປະນາຄົບຮອບ 50 ປີໃກ້ຈະມາເຖິງໃນມໍ່ໆນີ້. ພວກເຮົາໄດ້ພ້ອມກັນຈັດຕັ້ງ ເມື່ອໄດ້ຮັບຄຳສັ່ງແລ້ວ ພວກເຮົາພ້ອມກັນຈັດຕັ້ງເຊື່ອມຊຶມໃຫ້ບັນດາພະນັກງານນັກຮົບທົ່ວກຸ່ມກອງ ຜູ້ທີ່ຮັບຜິດຊອບວຽກງານພະລາທິການ. ໃນນັ້ນພວກເຮົາໄດ້ມີການຈັດຕັ້ງໃຫ້ນ້ອງມື້ໜຶ່ງກິນເຂົ້າມື້ໜຶ່ງສາມຄາບ ແລະ ໃນນັ້ນເພີ່ມຂຶ້ນ ຖືວ່າຈາກອັດຕາທີ່ຂັ້ນເທິງເບີກຈ່າຍໃຫ້ ໄດ້ມີການກິນ ຖືວ່າຄົບຕາມລະບົບອັດຕາທີ່ຂັ້ນເທິງເບີກຈ່າຍໃຫ້. ໃນນັ້ນລະແມ່ນຈັດຕັ້ງມື້ໜຶ່ງກິນເຂົ້າສາມຢ່ຽງຂຶ້ນໄປ ບໍ່ໄດ້ຂາດ ຖືກຕາມລະບົບອັດຕາຂັ້ນເທິງເບີກຈ່າຍໃຫ້. ໃນການຈັດຕັ້ງເຊື່ອມຊຶມຫັ້ນ ໃນການຮັບປະກັນຫັ້ນ ພວກເຮົາໄດ້ໃຫ້ບັນດາຂະແໜງການທີ່ກ່ຽວຂ້ອງ ໃນນັ້ນມີຂະແໜງການການເງິນ, ອຸປະໂພກບໍລິໂພກ, ເຊື້ອໄຟ, ຂົນສົ່ງ, ວຽກງານເສນາຮັກ, ທຸກຂະແໜງການທີ່ປິ່ນອ້ອມຢູ່ວຽກງານພະລາທິການ ຖືວ່າໄດ້ຮັບປະກັນໃຫ້ນ້ອງຢູ່ໃນການຝຶກຊ້ອມ ເພື່ອກຽມພ້ອມຮັບໃຊ້ໃນງານວັນ 50 ປີນີ້, ໄດ້ໃຫ້ມີຄວາມກິນອີ່ມນຸ່ງອຸ່ນ ແລະ ກໍພ້ອມກັນຈັດຕັ້ງປະຕິບັດໜ້າທີ່ເຮັດວຽກງານໃຫ້ມີຄວາມສຳເລັດຕາມຄາດໝາຍທີ່ຂັ້ນເທິງໄດ້ວາງໄວ້ຢ່າງຈົບງາມ.